ຍຸກນີ້ AI ຄອງໂລກ, ວຽກຫຍັງແດ່ທີ່ຈະສ່ຽງຖືກໄລ່ອອກຫຼາຍທີ່ສຸດ? ມື້ນີ້ຈະມາເວົ້າສູ່ຟັງ. ຫຼາຍເດືອນທີ່ຜ່ານມານີ້ມີການປະຊຸມຜູ້ນຳໂລກເນາະ ແລະ ເຂົາເຈົ້າເວົ້າເລື່ອງຂອງ AI ຈະຍຶດຄອງໂລກນີ້ຫຼາຍເລີຍ ແລະ ອາຊີບທີ່ສ່ຽງທີ່ຈະຖືກ AI ຍຶດຄອງ, ຕົກງານ, ຕົກວຽກຫຼາຍທີ່ສຸດແມ່ນວຽກທີ່ໃຫ້ເຄື່ອງຈັກເຮັດແທນມະນຸດໄດ້. ວຽກພວກນີ້ແຫຼະເປັນວຽກທີ່ຈະເຮັດໃຫ້ເຮົາຕົກງານ, ເພາະວ່າເປັນວຽກທີ່ບໍ່ໄດ້ໃຊ້ສະກິວ, ເປັນວຽກທີ່ເຮັດຕາມແພັດເທີນ. ອັນຕະລາຍບໍ່ພວກເຈົ້າ? ເປັນຕາຢ້ານໃດ໋. ສະນັ້ນແລ້ວ ທາງແກ້ຂອງພວກເຮົາທີ່ເຮົາຈະຕຽມພ້ອມຮັບຂຶ້ນໄປນີ້ນະ, ມັນຄືການທີ່ເຮົາຕ້ອງຊອກຫາສະກິວບາງຢ່າງທີ່ຈະໃຫ້ມັນເປັນມະນຸດຄິດ, ເພາະວ່າມະນຸດຈັ່ງໃດກໍຊະນະ AI ຢູ່ແລ້ວ, ແຕ່ມະນຸດມັນຕ້ອງໃຊ້ສະກິວ ແລະ ໃຊ້ສະໝອງຫຼາຍກວ່າເກົ່າ ທີ່ບໍ່ແມ່ນເປັນແຄ່ວຽກແພັດເທີນ. ຖາມຈັ່ງຊັ້ນນະ, ວຽກແພັດເທີນ AI ເຮັດແທນໄດ້ໝົດເລີຍ, ເພາະວ່າເຂົາເຈົ້າສາມາດເອົາເຄື່ອງຈັກມາເຮັດແທນ, ແລ້ວກໍເຄື່ອງຈັກບໍ່ຕ້ອງມີວັນຢຸດ, ບໍ່ຕ້ອງກິນເຂົ້າ, ເຮັດໄດ້ຕະຫຼອດ 24 ຊົ່ວໂມງ. ສະນັ້ນ ເປັນຫຍັງເຂົາເຈົ້າຊິບໍ່ຈ້າງເຄື່ອງຈັກ? ຄົນເຮົາມັນຕ້ອງໄດ້ກິນ, ຕ້ອງໄດ້ຢຸດ, ຕ້ອງໄດ້ຫຍັງ, ເຄື່ອງຈັກມັນຄຸ້ມກວ່າຢູ່ແລ້ວ. ສະນັ້ນ ເຮົາຕ້ອງມາຝຶກໃນການທີ່ຫາສະກິວໃສ່ຕົວເອງ, ເຮົາຈຶ່ງຈະລອດໃນຍຸກໃໝ່ໄດ້ເຈົ້າ.